ສະບາຍດີພໍ່ແມ່ພີ່ນ້ອງ ມາພົບພໍ້ກັບນ້ອງຫຸມສາວເໜືອຄືເກົ່າເນາະພີ່ນ້ອງເນາະ. ນ້ອງຫຸມເອງກໍບໍ່ໄດ້ລົງຄລິບຫຼາຍວັນຫຼາຍເດືອນເຕີບເນາະພີ່ນ້ອງເນາະ. ເປັນຈັ່ງໃດເດ້ເນາະພີ່ນ້ອງ FC ເຮົາ ສະບາຍດີບໍ່ເນາະ? ມື້ນີ້ນ້ອງຫຸມກໍຊິແຕ່ງຕົວ ກໍຈະແປກໆໜ້ອຍໜຶ່ງເນາະ ເພາະວ່ານ້ອງຫຸມກະດົນແລ້ວບໍ່ໄດ້ແຕ່ງຕົວຈັ່ງຊີ້ເນາະ ກະແຕ່ງມາເປັນຄັ້ງແລກຂອງປີເນາະ. ຄືມື້ນີ້ນ້ອງຫຸມກະຊິພາພີ່ນ້ອງເຮົາໄປອອກງານ ເຊິ່ງກໍຈະເປັນງານນ້າສາວຂອງນ້ອງຫຸມເອງເນາະ. ທີ່ຜ່ານມານ້ອງຫຸມກໍຄື ກໍເຄີຍຖ່າຍເພິ່ນໃຫ້ພີ່ນ້ອງເຮົາເບິ່ງແລ້ວ ກະບໍ່ຮູ້ວ່າ FC ຈະລືມແລ້ວບໍ່ ຫຼືວ່າຍັງບໍ່ລືມເນາະ. ກະມື້ນີ້ເພິ່ນກະໄດ້ຈັດງານແລ້ວເນາະ ເພິ່ນກະໄດ້ຈັດງານແຕ່ງແລ້ວເນາະ ກະເລີຍມາຮ່ວມງານນຳເພິ່ນ. ມື້ນີ້ຄືນ້ອງຫຸມກະຈະເປັນເຈົ້າພາບເນາະ ກະຈະໄປຢືນຕ້ອນຮັບແຂກນຳເພິ່ນເນາະ. ເປັນຈັ່ງໃດກະໃຫ້ພີ່ນ້ອງເຮົາຕິດຕາມເບິ່ງນຳກັນເນາະ ວ່າຈະເປັນຈັ່ງໃດເນາະ ມື້ນີ້ມ່ວນຫຼືວ່າບໍ່ມ່ວນ ເປັນຈັ່ງໃດກະໃຫ້ພີ່ນ້ອງເຮົາຕິດຕາມເບິ່ງນຳກັນ. ນ້ອງຫຸມກະຢາກພີ່ນ້ອງ FC ເຮົາເນາະ ທຸກຄົນມາຮ່ວມງານນຳກັນເນາະ. ກະເປັນຈັ່ງໃດເນາະ ພີ່ນ້ອງ FC ເຮົາ ຜູ້ໃດທີ່ວ່າໄດ້ເບິ່ງຄລິບຂອງນ້ອງຫຸມກະຢ່າລືມຊ່ວຍເປັນກຳລັງໃຈມາໃຫ້ນ້ອງຫຸມແດ່ເດີ ແລ້ວກະມາຫຼິ້ນນຳກັນ ມາມ່ວນນຳກັນເດີພີ່ນ້ອງ. ມື້ນີ້ກະຊິໄປງານເນາະ ກະມາຮອດຕໍ່ໜ້າງານແລ້ວເນາະ ກະຄືກະຈະໄດ້ຈັດຢູ່ນຳຫ້ວຍເນາະ ເພາະວ່າຢູ່ບ້ານກະບໍ່ມີເດີ່ນເນາະ. ນີ້ຕໍ່ໜ້າງານເນາະ ນີ້ເຈົ້າສາວ ເພິ່ນກຳລັງຖ່າຍຮູບ. ກະຍັງມີນ້າສາວນຳເດ້. ນີ້ນັກຮ້ອງກໍມາ ນີ້ເຈົ້າບ່າວເນາະ ກະຈະຢືນຮັບແຂກພີ່ນ້ອງ. ຮ້ອນ. ນີ້ພີ່ນ້ອງ ກິດຂອງນ້ອງເຂົາຈະມີເຫຼົ້າຂາວອັນນີ້ນະ ບ່ອນເພິ່ນອັນໃສ່ຊອງເນາະ. ທັງຝ່າຍຍິງຝ່າຍຊາຍ ຂໍອະນຸຍາດເປີດພິທີງານແຕ່ງດອງ ຮຽນ ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ເມຍແກ້ວ ແນ່ແລ້ວກໍຄົງສົງສານ ຫວັງມອບຊີວິດ ຈິດໃຈໄວ້ອົກດຽວກັນ ຕາຂໍສະຖາຍໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດ ຂໍຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຊົ່ວວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງນັ່ງນອງຫຼັບໄຫຼ ແມ່ນເກີດເປັນລູກຍິງຊາຍ ໃຫ້ເກີດດ້ວຍປາຕິຫານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ເມຍແກ້ວ ແນ່ແລ້ວກໍຄົງສຸກສັນ